ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທະນາຄານກາງແຫ່ງ ສປປ ລາວ ໄດ້ອອກມາປະກາດຄວາມສຳເລັດໃນການຄວບຄຸມອັດຕາເງິນເຟີ້ໄດ້ສຳເລັດ. ທັງນີ້ອັດຕາເງິນເຟີ້ໃນປັດຈຸບັນນີ້ໄດ້ຫຼຸດລົງເຫຼືອພຽງ 5.6% ເທົ່ານັ້ນ, ຫຼຸດລົງຈາກລະດັບສອງຕົວເລກໃນໄລຍະປີ 2025 ທີ່ຜ່ານມາ. ຜົນສຳເລັດດັ່ງກ່າວນັ້ນໄດ້ຖືກປະກາດໃນການສະຫຼຸບຜົນງານປະຈຳປີ 2025 ໃນວັນທີ 29 ທັນວາທີ່ຜ່ານມາ, ໂດຍຜູ້ວ່າການທະນາຄານກາງແຫ່ງ ສປປ ລາວ ທ່ານ ບຸນຄ້ຳ ວໍລະຈິດ ພ້ອມດ້ວຍບັນດາຄະນະຜູ້ບໍລິຫານທະນາຄານກາງເຂົ້າຮ່ວມ, ໄດ້ເປີດເຜີຍຜົນສຳເລັດທີ່ໂດດເດັ່ນໃນຫຼາຍດ້ານ, ພ້ອມດ້ວຍການວາງທິດທາງແຜນການໃນຊຸມປີຕໍ່ໜ້າ. ຜົນສຳເລັດທີ່ໂດດເດັ່ນທີ່ສຸດຂອງປີ 2025 ນີ້ ແມ່ນອັດຕາເງິນເຟີ້ຫຼຸດລົງຢ່າງຕໍ່ເນື່ອງຈາກ 16.9% ໃນທ້າຍປີ 2024 ເຫຼືອພຽງ 5.6% ໃນທ້າຍປີ 2025. ການຫຼຸດລົງຂອງອັດຕາເງິນເຟີ້ຫຼາຍກວ່າ 11% ໃນໜຶ່ງປີນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າ ມາດຕະການຄວບຄຸມລາຄາຂອງທະນາຄານກາງໄດ້ຮັບຜົນສຳເລັດເປັນຢ່າງດີ. ນອກຈາກນັ້ນ, ອັດຕາແລກປ່ຽນໃນລະບົບທະນາຄານພານິດຕ່າງໆ ກໍມີຄວາມສະຫງົບໂດຍພື້ນຖານ, ເຊິ່ງເຮັດໃຫ້ທຸລະກິດ ແລະ ປະຊາຊົນມີຄວາມເຊື່ອໝັ້ນຫຼາຍຂຶ້ນໃນການນຳໃຊ້ເງິນກີບ. ທະນາຄານທຸລະກິດ ແລະ ສະຖາບັນການເງິນສ່ວນຫຼາຍ ກໍສາມາດປະຕິບັດໄດ້ຄວາມໝັ້ນຄົງທີ່ທາງທະນາຄານກາງວາງອອກ. ດ້ານລະບົບການຊຳລະສະສາງກໍມີການພັດທະນາທີ່ໜ້າສົນໃຈ. ສຳລັບປີນີ້ກໍໄດ້ສຳເລັດການໃຫ້ບໍລິການເງິນຕາຂ້າມສະກຸນເພື່ອການຄ້າ ແລະ ການລົງທຶນ, ພ້ອມກັບຕໍ່ລະບົບການຊຳລະສະສາງຍ່ອຍຂ້າມແດນກັບສີ່ປະເທດເພື່ອນບ້ານ ອັນໄດ້ແກ່ ໄທ, ຫວຽດນາມ, ກຳປູເຈຍ ແລະ ສປ ຈີນ. ນີ້ໝາຍຄວາມວ່າປະຊາຊົນລາວບັນດາເຜົ່າສາມາດໂອນເງິນໄປມາລະຫວ່າງປະເທດເຫຼົ່ານີ້ໄດ້ງ່າຍດາຍຂຶ້ນກວ່າເກົ່າ. ທະນາຄານກໍສຳເລັດໃນການກໍ່ສ້າງ ແລະ ປັບປຸງກົດໝາຍຈຳນວນໜຶ່ງ, ທັງນີ້ກໍເພື່ອໃຫ້ລະບົບການເງິນນັ້ນມີຄວາມທັນສະໄໝຂຶ້ນ. ປີນີ້ທະນາຄານກາງແຫ່ງ ສປປ ລາວ ໄດ້ເຮັດວຽກຮ່ວມກັບຫຼາຍຝ່າຍ, ເລີ່ມຈາກການຕ້ອນຮັບຄະນະປະເມີນເສດຖະກິດມະຫາພາກຂອງ IMF, ເຮັດວຽກກັບຄະນະຊ່ຽວຊານຂອງຫວຽດນາມພາຍໃຕ້ຄະນະ 132 ທີ່ມາຊ່ວຍແກ້ໄຂບັນຫາເສດຖະກິດຂອງ ສປປ ລາວ. ນອກຈາກນັ້ນ, ລາວກໍຍັງເປັນເຈົ້າພາບຈັດກອງປະຊຸມທະວິພາຄີກັບທະນາຄານແຫ່ງລັດຂອງຫວຽດນາມ ແລະ ທະນາຄານປະເທດກຳປູເຈຍ, ທັງນີ້ກໍເພື່ອແລກປ່ຽນປະສົບການ ແລະ ເສີມສ້າງຄວາມຮ່ວມມືລະຫວ່າງກັນ. ເຖິງແມ່ນວ່າຈະມີຄວາມສຳເລັດຫຼາຍດ້ານກໍຕາມ, ແຕ່ທະນາຄານກາງຂອງພວກເຮົາກໍຍອມຮັບວ່າຍັງມີຫຼາຍດ້ານທີ່ຈະຕ້ອງໄດ້ແກ້ໄຂຢູ່. ປະເທດລາວຂອງພວກເຮົາຍັງຈັດຢູ່ໃນບັນຊີສີເທົາຂອງອົງການສາກົນກ່ຽວກັບການຕ້ານການຟອກເງິນ, ເຮັດໃຫ້ຕ້ອງກວດກາ ແລະ ປັບປຸງກົດໝາຍໃຫ້ເຂັ້ມງວດຂຶ້ນກວ່າເກົ່າ. ດ້ານເສດຖະກິດກໍຍັງມີການຂະຫຍາຍໂຕຫຼ້າຊ້າ, ບວກກັບພັນທະການຊຳລະໜີ້ສິນຕ່າງປະເທດທີ່ຍັງມີສູງ, ສະພາບການເສດຖະກິດສາກົນຜັນຜວນ, ພ້ອມກັບການເພີ່ມຂຶ້ນຂອງລາຄາຄຳ ແລະ ລາຄາຫຸ້ນ ກໍເປັນປັດໄຈທ້າທາຍເພີ່ມເຕີມ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງລາວຍັງມີຄວາມຫຼ້າຊ້າ, ຖ້າຫາກວ່າທຽບກັບທ່າແຮງບົ່ມຊ້ອນຂອງປະເທດລາວທີ່ມີຢູ່ໃນປັດຈຸບັນ, ທ່ານຜູ້ຊົມ. ສະບາຍດີ.